ບ່າວຈັນຄືຊິຮູ້ດີເນາະ ແຕ່ວ່າພໍ່ເພິ່ນບອກຊື່ສຽງລຽງນາມ. ໂດຍ. ເອົາ ມີແຕ່ວ່າບ່າວຈັນຮັບໄວ້ກ່ອນເນາະ. ໂດຍ ເອົາເນາະ ແລະເນາະ ໄດ້ຮັບເດີພໍ່ເດີເນາະ. ເງິນຮ່ວມທຳບຸນ ຫຼືວ່າກິນທານນຳຕູ້ພໍ່ເນາະ ກະຮອດທາງຄອບຄົວຂອງບ່າວຈັນແລ້ວເນາະ. ກະນີ້ແຫຼະພີ່ນ້ອງເອີຍ ທາງພໍ່ກະສົ່ງໄປແລ້ວມື້ວານນີ້ເນາະ. ມື້ນີ້ກະເຫຼືອແຕ່ເຮືອນພີ່ນ້ອງເອີຍ ບໍ່ເຫັນຫຍັງບາດນີ້ ເຫັນແຕ່ຜູ້ຍັງຢູ່ຫັ້ນແຫຼະເນາະ. ກະເອົາ ທາງບ່າວຈັນເອງກະຂໍຂອບພະຄຸນເດີເນາະ ທາງພໍ່ໃຈດີເນາະ ທີ່ຮ່ວມກິນທານນຳ. ກະຂໍໃຫ້ທາງຕູ້ພໍ່ຢູ່ຝັ່ງຕ່າງປະເທດກະຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ໂຊກແຕ່ລາບ ມີແຕ່ຄວາມສຸກໃນກາຍ ສະບາຍໃນໃຈເນາະ. ເອົາ ໜຶ່ງ ສອງ ສາມ ສະບາຍດີເດີພີ່ນ້ອງເອີຍເນາະ. ສະບາຍດີ. ຕອນເຊົ້າໆ ສະບາຍດີກ່ອນລູກ. ສະບາຍດີ ເນາະ. ແນວນີ້ລູກກໍໄດ້ເນາະ. ເອົາ ມື້ນີ້ກະອາກາດແດດໆແດ່ພີ່ນ້ອງເອີຍເນາະ ກະຖືວ່າລົມກໍບໍ່ຄ່ອຍແຮງ ບໍ່ມີລົມປານໃດເນາະ. ມື້ນີ້ກະຊິພາກັນເດີນທາງກ່ອນພີ່ນ້ອງເອີຍເນາະ ເພາະວ່າມື້ນີ້ກໍວັນທີ 24 ແລ້ວເນາະ. ໂດຍ ໂດຍ ລູກ ໂດຍ ໂດຍ. ໂອ້ ເລືອດ ບໍ່ຮູ້ລູກ ບໍ່ຮູ້ ພໍ່ບໍ່ຮູ້. ສີເດ້ ສີລູກ ສີເນາະ. ສີເລັບ ສີເລັບແຕກໃສ່. ໂດຍ. ສີເລັບແຕກໃສ່ລະ. ເອົາ ມື້ວານນີ້ກໍຖືວ່າຢູ່ພຸ້ນເບິດມື້ເລີຍເນາະ ຈົນຮອດ 10 ໂມງກາງຄືນພີ່ນ້ອງເນາະ. ມື້ຄືນນີ້ກໍພາກັນກິນຕົ້ມມົງຕົ້ມໝີ່ເນາະ ກະບ່າວບຸນກໍເລີຍຖືໂອກາດມອບເງິນໃຫ້ກັບໝູ່ຄູ່ທີມງານເລີຍເນາະ ເງິນຈາກເອື້ອຍສິງເນາະ. ມື້ຄືນນີ້ກໍໄດ້ ມັນຫາເວລາທີ່ວ່າເໝາະເຈາະຍາກພີ່ນ້ອງເນາະ ທີ່ວ່າຊິພໍ້ກັນເນາະ. ສະບາຍດີ. ເອົາ ມື້ນີ້ກໍບ່າວບຸນກໍຊິໄປເປັນສະພານບຸນກິນທານໃຫ້ທັງພໍ່ເນາະ ພໍ່ທີ່ວ່າເຄີຍຝາກຊົດຊ່ວຍມາເນາະ. ແຕ່ວ່າທາງພໍ່ເພິ່ນກໍບໍ່ໄດ້ອອກຊື່ສຽງນາມວ່າຈັ່ງໃດເນາະ. ໂດຍ. ໃຫ້ບ່າວບຸນໄປກິນທານນຳພໍ່ບ່າວຈັນເນາະ 2 ລ້ານກີບ. ດຽວກ່ອນໄປກໍພໍດີວ່າມີແມ່ກັບພໍ່ເນາະ ພໍ່ສອນກັບແມ່ພັດເນາະ ຫາເງິນມາໃຫ້ ໂອ້ຍ ຄໍນີ້ກັບພີ່ນ້ອງເອີຍ ໃຫ້ຫຼານເພິ່ນເນາະ ນີ້ 1 ລ້ານກີບນີ້ ໃຫ້ເປັນຫຍັງ ວັນຄຣິສມາດເນາະ. 1 ລ້ານກີບ ນີ້ເນາະ ນີ້ລູກ ນີ້ ນີ້ ຕຸຈ້າກ່ອນລູກ ຕຸຈ້າກ່ອນ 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 ຕຸຈ້າຕູ້ກ່ອນ ຕຸຈ້າຕູ້ໄວ້ ຕູ້ເດີ ຕູ້ ຕູ້ ເອົາສ້ອຍນີ້ໃຫ້ບາດນີ້ ເອົາເງິນໃຫ້ນະ ນີ້ ຕູ້ເອົາສ້ອຍນີ້ໃຫ້ນີ້ ສ້ອຍຕູ້ກໍຍັງຢູ່ເດ້ນີ້ນະ. ເອົານີ້ ເອົາ ຂອບໃຈກ່ອນ ຂອບໃຈ ຂອບໃຈເດີ ຂອບໃຈເດີຕູ້. ເຫັນເງິນຊຶມແມມອີກແລ້ວ. ປັນແມ່ບໍ່? ໃຫ້ພໍ່ໄດ້ຊະ ໃຫ້ພໍ່ເດີ ໂອເຄ ໃຫ້ພໍ່ 50 ໃຫ້ແມ່ອີກ 100,000. ພໍແລ້ວ ພໍແລ້ວ. ໂອ້ ເອົາ ພໍແລ້ວ ພໍແລ້ວລູກ ມາ ໂອເຄ ເກັບໄວ້ຊະ ມາ ປິວ ມັນຊິປິວລູກ. ໃຫ້ແມ່ເກັບໄວ້ ຊຶມແມມເດີ ຊຶມແມມ. ຕຸຈ້າຕູ້ນະແມ່ ຕຸຈ້າຕູ້ກ່ອນໄວ້ ຕຸຈ້າຕູ້ກ່ອນ ຈ້າຕູ້ກ່ອນໄວ້ ໄປເດີ. ໂດຍ ຂອບບຸນຂອບຄຸນພໍ່ຕູ້ແມ່ຕູ້ຫຼາຍໆເດີເນາະ ຂໍໃຫ້ສຸຂະພາບຮ່າງກາຍທີ່ແຂງແຮງເດີຕູ້ເດີ ໃຫ້ລູກໃຫ້ຫຼານມາ ກໍຂໍໃຫ້ປີໃໝ່ນີ້ກໍຂໍໃຫ້ມີແຕ່ສຸຂະພາບ ແລະ ທີ່ຮ່າງກາຍທີ່ແຂງແຮງເນາະ. ສາທຸ ສາທຸເນາະ ເປັນຂອງຂວັນຄຣິສມາດເນາະ ຝາກມາໃຫ້ ຕຸຈ້າຕູ້ກ່ອນ ຕຸຈ້າຕູ້ກ່ອນ. ຈັ່ງໃດບ່າວບຸນກໍຂອບບຸນຂອບຄຸນທັງພໍ່ກັບແມ່ເນາະ. ຄຣິສມາດນີ້ກໍຂໍໃຫ້ພໍ່ກັບແມ່ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເນາະ ໄປທ່ຽວໃສມາໃສກໍໃຫ້ຕະຫຼອດປອດໄພເດີ ທັງພໍ່ກັບແມ່ກໍໄດ້ເນາະ. ໃຫ້ເດີນທາງໄປໃສມາໃສກໍ ໂອ້ຍ ສຽງຄໍນີ້ພີ່ນ້ອງເອີຍ ຕັ້ງແຕ່ວານນີ້ເນາະ ຕະຫຼອດປອດໄພແຫຼະເນາະ. ສິ່ງສຳຄັນຄືສຸຂະພາບຮ່າງກາຍເນາະ ໃຫ້ຢູ່ດີມີແຮງ ສາທຸເນາະ. ໄປຊະ ດຽວບ່າວບຸນກໍຊິໄປພຸ້ນແລ້ວບາດນີ້ເນາະ ໄປມອບເງິນກິນທານໃຫ້ທາງບ່າວຈັນກ່ອນພີ່ນ້ອງເອີຍເນາະ ໄປເຮືອນລາວພຸ້ນແຫຼະ ເພາະວ່າບ່າວບຸນກໍຊິເດີນທາງແລ້ວພີ່ນ້ອງເອີຍ. ບ່າວບຸນກໍໄປ ຕຸຈ້າຕູ້ແມ່ ຕຸຈ້າຕູ້ກ່ອນ ຕຸຈ້າຕູ້ກ່ອນ ໄວ້ຕູ້ໃຫ້ເດ້ນີ້ ຕູ້ໃຫ້ນະ ເນາະ. ນີ້ ນີ້ ຕູ້ເອົາສ້ອຍຄືນນີ້ ນີ້. ໂດຍ. ນີ້ ນີ້ ຕູ້ນີ້ເອົາເງິນໃຫ້ນີ້ ເງິນໃຫ້ນີ້ ແລ້ວກໍສ້ອຍຕູ້. ມື້ນັ້ນກໍທາງເອື້ອຍສິງເນາະ ເພິ່ນກໍ ໂດຍ ໃຫ້ທາງບ່າວບຸນໃຫ້ ແຕ່ວ່າໃຫ້ເພິ່ນແລ້ວມື້ນະ ແລ້ວກໍພໍ່ຕູ້ພ້ອມ ແລ້ວກໍພໍ່ຕູ້ພ້ອມເນາະ ຊື້ນົມເລີຍມື້ ນັ້ນ ຊື້ນົມເລີຍ. ຂອງພໍ່ຕູ້ນຳ ພໍ່ຕູ້ທີ່ວ່າເພິ່ນຊິໄປກິນທານນີ້ແຫຼະພີ່ນ້ອງເອີຍ. ໄປ ເອົາ ຂອບຄຸນຕູ້ນຳແຫຼະ ຂອບຄຸນຕູ້ເດີ ຂອບຄຸນຕູ້ ໄປ ພໍ່ຕູ້ ພໍ່ຕູ້ນະ ເຮັດໄດ້ ພໍ່ຕູ້ແມ່ຕູ້ນະ ນົບມື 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 ນົບມືລູກຫຼ້າ ຂອບໃຈເດີຕູ້ເດີ ຂອບໃຈຫຼາຍ ຂອບໃຈ ເດີ ໄປ ຂອບຄຸນຫຼາຍໆເດີ ພໍ່ຕູ້ກັນເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ເບິດຄອບເບິດຄົວເດີ ໂດຍເນາະ ຕູ້ຄືກັນເນາະ ສາທຸເນາະ ໄປ ເຮັດຫົວໃຈໃຫ້ຕູ້ບໍ່ນະ ໄປ ໄປ ເອົາເຮັດກໍ ເຮັດ ເອົາເຮັດໃຫ້ຕູ້ ຕູ້ເບິ່ງແລ້ວນີ້ ຕູ້ເບິ່ງແລ້ວ ກໍເພິ່ນອັນນ່າໂທຄຸຍກັນນະ ເພິ່ນຈື່ໄດ້ນີ້ ເຮັດຫົວໃຈໃຫ້ຕູ້ບໍ່ນະ ໄປ ເຈົ້າພີ່ນ້ອງເອີຍ ເຮັດ I love you ເລີຍຊະ ນີ້ບໍ່ I love you ນະ ໂອ້ ເຮັດໃຫ້ຕູ້ບໍ່ນະ ໄປໆ ຊະເນາະ ດຽວມັນຊິ ປຶບ ມາແລ້ວ ມາແລ້ວ ປຶບ ທາງເພິ່ນນີ້ກະຄືແບບເຈາະໆ ແບບສ່ຽງຢູ່ໃດ໋ນີ້ກະໄດ້ ນີ້ ສ່ຽງຢູ່ໃດ໋ນີ້ ບໍ່ເຫັນນີ້ກະຂຸດຈືດເດ້ນີ້ນະ ຢູ່ບໍ່ບຸເນາະ ຈັ່ງໃດ ເຊົ້ານີ້ເພິ່ນກະໄປເກັບດຸເກັບດ່ຽວແລ້ວພີ່ນ້ອງເອີຍເນາະ. ອຶບ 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 ຈອດໃຊ່ເຮີ້ຍ ເອົາ ຈອດນີ້ແລ້ວເນາະ ເຂົ້າບ່ອນເຮົາແລ້ວເນາະ. ນີ້ ນີ້ ອຶບ ບ່ອນຈອດລົດແລ້ວເດ້ນີ້ ຈອດແທນເຮົາເລີຍເນາະ ລາວບໍ່ຢູ່ເນາະ. ໄປ ລົງກ່ອນພີ່ນ້ອງເອີຍ ໄປ ໄປ ລົງກ່ອນເນາະ ໄປວາດໄປ. ໃສ່ເກີບໄໝລູກ? ຫຶ? ໃສ່ເກີບບໍ່? ໄປ ລົງ ລົງ. ອ້າວ ໂຈະ ໄປ ໂອ້ ທາງບ່າວຈັນນັ່ງຢູ່ພຸ້ນເດ້ ເພິ່ນຍັງຫາກະມາບໍ່ ຫຼືວ່າຈັ່ງໃດ? ອັນອ້ອມຮົ້ວເຊົ້ານີ້ເນາະ ທ່ອນດູກທ່ອນດ່ຽວໄດ໋ພີ່ນ້ອງເອີຍ. ເຫຼືອໄດ້ແກ່ມາ. ອໍ ຮຽບຮ້ອຍແລ້ວພີ່ນ້ອງເອີຍ. ຮຽບຮ້ອຍແລ້ວເນາະ. ເອົາ ສະບາຍດີ ສະບາຍດີເດີເນາະ. ສະບາຍດີ. ສະບາຍດີລະລູກ. ເຂົ້າໂຮງຮຽນເດີ ຈັກໜ່ອຍເດີ. ຈັກໜ່ອຍພຸ້ນແຫຼະ. ໝ່ອງເອເຊີພຸ້ນ. ບໍ່ ໂອ້ ເອເຊີມີໝູ່ຍົວະໄປນຳແດ່. ປີໜ້າພຸ້ນແຫຼະເນາະ ປີນີ້ບໍ່ທັນແລ້ວ ຍັງ ເລີ່ມຕົ້ນປີໜ້າ. ບໍ່ ຍັງນ້ອຍໂພດຫັ້ນນະ ຍັງບໍ່ຮູ້ສັງ ໃຫ້ປາກໄດ້ກ່ອນ ປາກຍັງບໍ່ທັນໄດ້ເກັ່ງປານໃດ. ໂດຍ. ເນາະ ຫາກະແລ້ວບໍ່? ແມ່ນ ຫາກະມາແຕ່ພຸ້ນແຫຼະ ປ່າຊ້າ ໄປເຮັດຮົ້ວເຮັດແຄ ໄປເບິ່ງລູກເບິ່ງດ່ຽວລາວຫັ້ນແຫຼະ. ກະບໍ່ໃຫ້ເບິ່ງບໍ່ໃຫ້ຫຍັງເດ້ພີ່ນ້ອງເອີຍ ພໍ່ກະໄດ້ ເປັນຈັ່ງໃດ? ບໍ່ເຫັນຫຍັງເລີຍ ໄໝ້ຄັກໄໝ້ແນ່ ບໍ່ໃຫ້ລູກເບິ່ງກະດູກ ກະດູກກະດ່ຽວກະເບິດຄັກເບິດແນ່. ຄົນຂີ້ອາຍ. ໂດຍ. ເວລາຖ່າຍກ້ອງຖ່າຍກ້ອງລາວກະບໍ່ຢາກເຂົ້ານະ. ແບບວ່າໄໝ້ແບບວ່າເບິດຄັກແນ່ເນາະ. ແຕ່ວ່າມື້ເຊົ້ານີ້ກໍໄປອ້ອມຮົ້ວອ້ອມຫຍັງໄວ້ແດ່ເນາະ. ໂດຍ ໂດຍ ແລ້ວພີ່ນ້ອງ ມີແຕ່ລໍມື້ພຸ້ນແຫຼະ ເຮັດບຸນທຳທານໃຫ້ລາວ ຈັກຊິມື້ໃດແລ້ວ. ອັນ ຍັງທັນໄດ້ນັ້ນບໍ່? ຍັງບໍ່ທັນໄດ້ວ່າກັນ ທັນໄດ້ຫາມື້ຫາວັນໂຕນີ້ເນາະ. ມີແຕ່ເລື່ອງອັນນີ້ກໍຈັດແຈງເບິ່ງເລື່ອງອັນຄ່າໃຊ້ຈ່າຍກ່ອນ ເອົານ້ຳເອົາທ່າ ເອົາຂອງຢູ່ຂອງກິນ ແລະ ງົວຄວາຍທີ່ເອົາມາມື້ໃຫ້ຄົນກິນຫັ້ນແຫຼະ ຍັງບໍ່ທັນໄດ້ໃຊ້ຈ່າຍເພິ່ນເນາະ ເປັນຫີບເປັນໂລງ ແລະ ມີແຕ່ໃຫ້ທາງເງິນຄຳກໍມອບໃຫ້ຕູ້ແມ່ ໄດ້ໃຫ້ເພິ່ນໃຊ້ຈ່າຍເອົາ. ເພາະວ່າງົວນີ້ຊື້ເອົາເນາະມື້ນີ້ເນາະ. ແມ່ນ 10,000 ງົວກະໂຕໜຶ່ງ. ງົວໂຕໜຶ່ງເນາະ. ໂຕໜຶ່ງ ຄ່ານຳພໍ່ພີ່ນ້ອງເອີຍ. ກໍພວງພໍຢູ່ເນາະ ແຂກຄົນເພິ່ນກໍກິນກໍພໍມາຄົບກັນກໍ ງານນີ້ນະ ມັນ ງານນີ້ນະ ພໍບໍ່ພໍກໍບໍ່ເປັນຫຍັງ ມັນເປັນງານອັນນີ້ເດ້ ມັນແຕກຕ່າງກັບງານດອງເດ້. ງານດອງນີ້ ຖ້າບໍ່ພໍກິນນີ້ ເວົ້າກັນເນາະ ເວົ້າກັນເນາະ ຊຸບຊິບເວົ້າແລະ ເອົ້າ ເທື່ອນີ້ບໍ່ພໍກິນ ເຊີນໃສ່ຫຼາຍ ແນວນີ້ນະ. ແຕ່ອັນນີ້ມັນເປັນງານທີ່ວ່າງານຂາວດຳເນາະ ຜູ້ໃດຢາກມາຮ່ວມກໍມາເດ້ ອັນນີ້ນະ. ຫຼາຍພີ່ນ້ອງເພິ່ນມາວານນີ້ ຄືເຫັນນີ້ແຫຼະເນາະ ເບິດບ້ານ ເຕັມໝົດເລີຍນີ້ແຖວນີ້. ແມ່ນ. ເກືອບຈະເບິດເລີຍ ເພິ່ນກໍເປັນຄົນທີ່ແບບວ່າເອົາບ້ານເອົາເມືອງນະ ທຸກພໍ່ກໍໄດ້. ໂດຍ. ບຸນສິນຢູ່ໃສລາວກໍໄປຕະຫຼອດ ຜູ້ໜ້າມາຕາຢູ່ ຜູ້ຄົນກໍໄດ້ມາຫຼາຍ. ແມ່ນ. ໄປກໍປະລາວບໍ່ໄດ້. ນີ້ແຫຼະພີ່ນ້ອງເອີຍເນາະ ມາ ມີແຕ່ມາກັບຢູ່ຄືນດຽວ. ເພາະມື້ນີ້ກໍມີບຸນບໍ່ບ້ານເຮົາ? ແມ່ນ. ມື້ນີ້ຫໍ່ເຂົ້າຕົ້ມເດ້ເນາະ. ໂດຍ. ຄິດວ່າຄຳວ່າເອົາພໍ່ຢູ່ກັບມື້ອື່ນນະ ໄປສົ່ງສະການ. ມື້ອື່ນເປັນມື້ບຸນອີກແທ້ ເປັນມື້ແທ້ບາດນີ້. ບາດມື້ແທ້ເປັນມື້ຮຽນຍາດພີ່ນ້ອງຕົວເອງອີກ. ແມ່ນ. ມັນກໍເລີຍມັນແບບຄ້ຳກັນຢູ່. ມັນຈັກຊິເຮັດຈັ່ງໃດເນາະ. ເອົາໄປໄວແດ່ບາດນີ້. ນອນຄືນໜຶ່ງກັບສອງມື້ ມາຢູ່ເຮືອນບໍ່ຮອດສອງມື້ ເຄິ່ງມື້. ແມ່ນ ຄືນໜຶ່ງເຄິ່ງມື້ເນາະ. ເອົາລະພີ່ນ້ອງເນາະ ກະຖືວ່າເສັດສົມບູນເນາະ ວຽກງານກໍໄດ້ບາດນີ້. ແມ່ນ ຮຽບຮ້ອຍແລ້ວ ລ້າງຖ້ວຍລ້າງບ່ວງກວບໄວ້ ມີແຕ່ຕາມຈ່າຍເງິນຄຳທີ່ໄປເອົາຫຍັງມາຫັ້ນແຫຼະ. ແມ່ນນະ ຄ່າຫີບຄ່າໂລງເນາະ ຄ່າຫີບຄ່າໂລງກໍ 15 ລ້ານເນາະ. ແມ່ນ. 15 ລ້ານ ເພິ່ນຈູດເພິ່ນຫຍັງໃຫ້ ຄືວານນີ້ແຫຼະ ຕາມທີ່ເຫັນນັ້ນແຫຼະ. ເພິ່ນຈັດການທຸກຢ່າງເດ້ ພວກອັນນີ້ນະ ພວກໄອ້ຂັ້ນຕອນເຮັດອີ່ຫຍັງເຮັດຫຍັງເນາະ. ຢູ່ໃນພິທີເພິ່ນເດ້ ບໍ່ຍາກຕົວນັ້ນນະ ເພິ່ນຈູດໃຫ້ເນາະ. ເອົາເນາະ ພໍດີມື້ວານນີ້ກະຢູ່ເບິດມື້ນະພີ່ນ້ອງເນາະ ວານນີ້ກະບໍ່ໄດ້ໄປໃສ ມາບຸນກະໄດ້ ຢູ່ຈົນພຸ້ນນະ ຕົ້ມໝີ່ເນາະ ມື້ຄືນນີ້ກະໄດ້ ຢູ່ຊຸມແຊວກັນ ມັນ ໝູ່ຄູ່ເພິ່ນມາຄົບຢູ່ມື້ຄືນນີ້ ພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ມັນກະມືດແດ່. ໂດຍ. ເນາະ ກັບໝູ່ຄູ່ກັບດິນຫົວກັນແດ່. ແມ່ນ. ກະເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ທາງບໍ່ຕຽງເພິ່ນກະມາຮອດຄ່ຳເນາະ. ແມ່ນ ຮອດ ມາບໍ່ທັນເພິ່ນວ່າ ກະບໍ່ເປັນຫຍັງດອກພີ່ນ້ອງເອີຍເນາະ ໜ້າທີ່ການງານໃຜມັນ. ມັນໄກເດ້. ແມ່ນ. ມັນໄກເດ້ ຫົນທາງມັນຍາກ ເຮົາກະພໍເຂົ້າໃຈຢູ່ ຫົນທາງເພື່ອຊິມາຮອດ ມັນກະຄືຮູ້ຫັ້ນແຫຼະເນາະ ຫົນທາງບ້ານເຮົາ. ບໍ່ຢາກເວົ້າຫຼາຍພີ່ນ້ອງເອີຍເນາະ. ເອີຍ ບໍ່ໄດ້ຢູ່ເບິດບໍ່ມື້ນີ້? ທາງນ້ອງເພິ່ນເອົາເຂົ້າໄປຄືນ ໄປຂາຍຄືນໃຫ້ ເພາະວ່າເອົາມາຫຼາຍກະສອບໂພດມື້ວານນີ້ ຢ້ານເອົາໄວ້ກະ ຢ້ານມັນມອດກິນ ເພາະວ່າເຂົ້າເຮົາເອງກະມີຢູ່ແລ້ວຫັ້ນນະ. ແຕ່ວ່າອັນນັ້ນຄືມັນບໍ່ທ່ວງບໍ່ທັນ ເຮົາເອົາເຂົ້າອັນນັ້ນມາກ່ອນ. ແມ່ນ ເອົາເພິ່ນມາສາມສອບແລ້ວເດືອ ກັບເຂົ້າເພິ່ນມາມູມາທານນຳແລ້ວ ບ້ານເມືອງເອົາມາຫັ້ນນະ. ມີທັງເຂົ້າເກົ່າເຂົ້າໃໝ່ແດ່ ມັນສອງສາມກະສອບ ເຂົ້າກະໄດ້ ເພິ່ນກິນທານນຳ. ຫຼາຍຢູ່ພີ່ນ້ອງເອີຍ ເບິດບ້ານໃຫ້ເນາະ. ໂດຍ. ກະເລີຍເອົາຂຶ້ນໄປຂາຍຄືນກ່ອນ ອັນໂຕທີ່ວ່າເອົາຊື້ມາຫັ້ນນະ. ເຮັດແນວໃດຊະ ປະໄວ້ມັນກະເປັນມອດຄືເວົ້ານະ. ແມ່ນ. ຂະໜາດຂ້ອຍສີສອງສາມມື້ຍັງມອດເດ້ ເຂົ້າບ້ານເຮົາ. ແປັບດຽວເດ້ເນາະ ແປັບດຽວນີ້ຖືວ່າມີມອດ. ຂອງເຈົ້າບໍ່? ໃຜ? ແມ່ນ ປິດກ່ອນແປັບໜຶ່ງນະເນາະ ກຳລັງສັກໄມ້ກະເທົ້າ ເລົ້າລົມລົງມາ ລາວກະໄດ້ ເຈັບອອດໆແອດໆ ບໍ່ເຊົາເທື່ອເນາະ. ໄດ້ສາມຂາໄດ໋ພີ່ນ້ອງ. ແມ່ນ. ເຮົາຂຶ້ນມາເທິງເຮືອນພີ້ແຫຼະ. ໄປຊະ ນັ່ງເທິງເຮືອນພຸ້ນແຫຼະ ນັ່ງ. ຂຶ້ນມາ ຊີວິດນີ້ແລ້ວພີ່ນ້ອງເອີຍ. ຂຶ້ນທາງຂ້າງນີ້ ຂຶ້ນທາງໃດ? ເພື່ອຊິຂຶ້ນໄດ້ເນາະ. ສາເຫດນີ້ແຫຼະ ລາວນອນພຸ້ນເນາະ. ແມ່ນ ໄດ້ຂຶ້ນແລ້ວກະແມ່ນບໍ່ໄດ້ລົງມາ. ໜຶ້ງເຂົ້າໜຶ້ງຫຍັງ ກະແມ່ນຂຶ້ນກັບລາວ ເຮັດກິນເຮັດຫຍັງ. ໝໍນັ້ນເດ້ ມັນຍາກແມ່. ແມ່ມັນເຮັດໃຫ້ໝໍນັ້ນຍາກ ມັນບໍ່ໄດ້ເຮັດບາດນີ້. ໄປ ບໍ່ໄດ້ມີສາດມີຫຍັງປູບໍ່? ເພິ່ນຫາກະປັດມຸ້ງຫຼັບມຸ້ງນອນ ມາອຸ່ນເພິ່ນໄວ້ມື້ຄືນນີ້. ນອນ ພາກັນມານອນ ມື້ຄືນເນາະ. ເອົາພີ້ເດີ ເອົາວາດສະໜານັ່ງລູກ. ເອົານັ່ງ ນັ່ງ ນັ່ງ ນັ່ງ. ທັງອັນ ພໍ່ວ່າບຸນສາລະວັນກັບແຕ່ເຊົ້າພຸ້ນບໍ່? ເພິ່ນຫາກະກິນເຂົ້າກິນນ້ຳ ແລ້ວກະພາກັນເມືອ. ໂອ້ ມາໄກແລ້ວກະເນາະ ສາລະວັນ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ນັ່ງລົງຈັກເທື່ອ ລົງມາພີ້ ມາຫາພໍ່ພີ້ໄວ້. ເອົາ ຫາພໍ່ພີ້ໄວ້. ຄືແມ່ ສະບາຍດີທາງປ້າລຸງເພິ່ນພຸ້ນແຫຼະເນາະ. ສະບາຍດີ ສະບາຍດີເດີເນາະ. ສະບາຍດີ. ມານັ່ງກັບພໍ່ພີ້. ບັນຍາກາດກໍງຽບໆແດ່ ລູກເຕົ້າກໍໄປແລ່ນວຽກແລ່ນງານເບິດແລ້ວພີ່ນ້ອງເອີຍເນາະ. ແຂກຄົນເພິ່ນມາຊ່ອຍກໍເມືອເຮືອນບຸນເບິດ. ໂຫ ພຸ້ນອີກນີ້ເນາະ. ແມ່ນ ເມືອໂຫ ເມືອຊ່ອຍວຽກຢູ່ພຸ້ນບາດນີ້. ແບບຊິບໍ່ໄດ້ຫຼັບບໍ່ໄດ້ນອນເລີຍເນາະ. ແມ່ນ. ເອົ້າ ມັນແບບວ່າ ງານອັນດຽວ ງານອັນດຽວເດ້ ສາຍດຽວກັນເນາະ. ປະຖິ້ມກັນບໍ່ໄດ້ ແບບວ່າເຮືອນດຽວ ສ່ຳເຮືອນດຽວຫັ້ນແຫຼະ. ມັນກໍເລີຍຈັ່ງວ່າ ສາເຫດຈັ່ງວ່າເອົາຕົວພໍ່ໄປກ່ອນຫັ້ນນະ ຢ້ານວ່າປະອັນຂ້າມບຸນຂ້າມສິນໄປ ແລ້ວຢ້ານວ່າມັນດົນໂພດເນາະ. ກໍເລີຍນອນຄືນດຽວ ພີ່ນ້ອງເອີຍ ພໍ່ກໍໄດ້ມາອຸ່ນເຮືອນ. ໂດຍ ຄືວ່າແລ້ວມາກໍບໍ່ມີລົມຫາຍໃຈແດ່ເນາະ. ແມ່ນ ພຸ້ນກໍບໍ່ຮູ້ສຶກຫຍັງຫັ້ນນະ. ມາແບບວ່ານັ່ງຂະເໝາະແມະຢູ່ ໄຄຢູ່. ມີແຕ່ເຮົາເຫັນຄວາມໂສກເສົ້າ ເຮົາວ່າເຫັນຫຼາຍ ເຮົາຄິດຫຼາຍເນາະ. ເອົາໄວ້ດົນກໍມັນມີຄວາມຄິດຫຼາຍເດ້ເນາະ. ເພາະວ່າແນມໄປບັດເຫັນແຕ່ອັນຂອນເນາະ ແບບ ແມ່ນເດ້ ຕົວນີ້ກໍ ຄືກັນເນາະ. ມັນກໍມີແຕ່ວ່າຄິດໄປເລື້ອຍໆຫັ້ນນະ. ຄິດມາແລ້ວກໍນ້ຳຕາແລ້ວກໍໄຫຼອອກມາແລ້ວ ມີຫຍັງນະ. ຄຳວ່າເຮົາໄປວິດແລ້ວກະຍັງໄຄຢູ່ເນາະ. ແມ່ນ. ເຮົາບໍ່ເຫັນຮູບພາບອີ່ຫຍັງແບບວ່າຕິດຕາໃນໂລງສົບຫັ້ນນະ ເວົ້າງ່າຍໆ ກະເຮົາກະຊິທຳໃຈໄດ້ງ່າຍ. ນີ້ຄິດໄປເຫັນຕົວນີ້ແລ້ວໄປຄິດເຫັນອັນວ່າຕອນລາວຍັງມີຊີວິດຫັ້ນນະ. ແມ່ນຢູ່. ມີແຕ່ນ້ຳຕາໄຫຼອອກມາຫັ້ນນະ. ນ້ຳຕາໄຫຼອອກມາແຫຼະ ມັນຫາຍເປັນໄປຂຶ້ນສະຫວັນຊັ້ນຟ້າແລ້ວ ເຮົາກະຢູ່ນຳລູກນຳເຕົ້າ ຢູ່ນຳບ້ານນຳເມືອງ. ໂດຍ. ຄືໃສ່ໝູ່ແຫຼະ. ຄືໃສ່ໝູ່ແລ້ວກະມີວ່າໄປ. ໂດຍ. ຄືກັນເນາະ. ແມ່ນ ທຸກຄົນມັນກະຕ້ອງຮອດຈຸດນີ້ເນາະ. ແມ່ນ. ໄປກະຮອດຈຸດນີ້ ແຕ່ວ່າມັນຂຶ້ນຢູ່ກັບຊ້າຫຼືໄວ ແຕ່ວ່າອັນນີ້ມັນມາແບບບໍ່ທັນໄດ້ຕັ້ງໃຈນີ້ ໂອ້ ບໍ່ທັນໄດ້ຕັ້ງໂຕນີ້ ມັນບໍ່ທັນໄດ້ນີ້ນະ. ແມ່ນ. ມັນແບບວ່າເຮົາຮັບຄວາມຈິງຍັງບໍ່ທັນໄດ້ເນາະ ມັນມາແບບ ຍັງບໍ່ທັນໄດ້ຮູ້ສຶກວ່າປິ່ນວ່າປົວລາວນະ. ກະບໍ່ໄດ້ ຍັງບໍ່ທັນໄດ້ຈັບໄດ້ບາຍລາວຊ້ຳ ພີ່ນ້ອງເອີຍ. ຍັງບໍ່ ເວົ້າງ່າຍ ຍັງບໍ່ໄດ້ເຖິງຂະໜາດວ່າໂຊມຂີ້ໂຍມຍ່ຽວເນາະ. ເຮົາຍັງ ວ່ານ້ຳບ່ວງໜຶ່ງກໍທັນໄດ້ຕັກໃສ່ປາກຫັ້ນນະ. ມັນຄືຕົວນັ້ນແຫຼະ ຍັງບໍ່ແລ້ວ. ແມ່ນ. ແຕ່ວ່າເຮົາໄດ້ເບິ່ງອັນພໍໃຈເຮົາ ເຮົາກະບໍ່ເປັນຫຍັງດອກ. ສຸດຄວາມສາມາດຊີ້ເນາະ. ຄວາມສາມາດຫັ້ນນະ. ໄດ້ພາໄປປິ່ນໄປປົວ. ແຕ່ລາວກໍລ້ຽງລູກລ້ຽງຫຍັງຈົນໃຫຍ່ຈົນຫຍັງ ເຮົາກໍຄິດແຫຼະເນາະ. ໂດຍ. ພໍ່ແມ່ລ້ຽງລູກໃຫຍ່ແລ້ວກໍພໍຊິມີປ້າບັດລູກບໍ່ໄດ້ຄົວຫັ້ນນະ. ບໍ່ໄດ້ຄົວແລ້ວບາຍພໍ່. ແຕ່ພໍ່ກໍ ແຕ່ລູກກໍມີແນວຄິດເປັນຫ່ວງນຳພໍ່. ແຕ່ວ່າກໍບໍ່ເປັນຫຍັງ ຄືໃຈໝູ່ກໍຄືກັນເບິດປະເທດ. ໂດຍ. ເຮົາກໍຄິດໄປແບບນັ້ນແຫຼະ. ແຕ່ວ່າເລື່ອງເຮັດບຸນເຮັດສິນນີ້ຍັງບໍ່ທັນໄດ້ຫາມື້ເນາະ. ຍັງບໍ່ທັນໄດ້ຫາ ຍັງບໍ່ທັນປຶກສາກັນ. ແຕ່ຫຼັງປີໃໝ່ປີຫຍັງພຸ້ນແຫຼະ ພີ່ນ້ອງເອີຍ. ເພາະວ່າງານບຸນນີ້ກໍຍັງຕິດຕໍ່ກັນຫຼາຍບ່ອນເລີຍເນາະ. ແມ່ນ. ເດືອນຫຍັງເພິ່ນເອົາມັກເອົາບຸນແດ່ ເດືອນ 3 ບໍ່? ເດືອນ 3 ກັບເດືອນ 4 ນີ້ແຫຼະເນາະ. ກັບເດືອນ 5 ໄປຫາເດືອນ 6 ນັ້ນຈະຫ້ວຍແຫຼະ ມັນມີຝົນເດ້. ມັນມີອາກາດລົມ ອາກາດຝົນຕອນນັ້ນນະ. ບ້ານ ໃນຊ່ວງເດືອນ 3 ນີ້ແຫຼະ. ບ້ານເຮົາຕອນນີ້ເດືອນ 2 ບໍ່? ອັນເດືອນອັນນັ້ນນະ ຕອນນີ້ນະ. ດຽວນີ້ນະ ໂດຍ. ເດືອນ 2 ດຽວນີ້ນະ. ເດືອນ 2 ເດືອນ 4 ເດືອນ 6 ນະ ທີ່ວ່າເຮັດບຸນນີ້ເນາະ. ແມ່ນ. ແບບດຽວກັບແຕ່ງດອງນີ້ບໍ່ ເຮັດບຸນນີ້ກະ? ແບບດຽວ. ຄັນເດືອນ 6 ໄປແລ້ວກໍບໍ່ຢາກຄ່ອຍມີດອກບຸນແຈກນະ. ມີແຕ່ວ່າເຮັດບຸນໃຫຍ່ບຸນຫຍັງແລ້ວກໍແລ້ວໄປ ຫາຍໄປເລີຍ. ເດືອນ 4 ຫາເດືອນ 3 ນີ້ຫຼາຍ. ໄດ້ຍິນອັນພວກອັນຜູ້ເພິ່ນຊິຫາມື້ໃຫ້ນັ້ນ ເພິ່ນວ່າເດືອນ 3 ນີ້ບໍ່ຫຼາຍ ເດືອນ 4 ຫຼາຍ ເພິ່ນວ່າ ຜູ້ເພິ່ນຫາໄປໄວ້ຫັ້ນນະ. ອາຈານເພິ່ນເວົ້າໃຫ້ຟັງ. ແບບວ່າເຮົາຫາມື້ດີມື້ງາມຊີ້ເນາະ. ແມ່ນ. ແຕ່ວ່າພາຍໃນເດືອນ 3 ນີ້ຊິບໍ່ຫຼາຍ. ບໍ່ຫຼາຍປານໃດ. ແຕ່ວ່າເດືອນ 4 ນີ້ຫຼາຍ. ຫຼາຍ. ວ່າເພິ່ນຫາໄວ້ແລ້ວ ແລ້ວກະພວກອັນ ຊິເຮັດນະກະເພິ່ນຕ້ອງຕຽມມັນເດ້ ເພິ່ນຕຽມ ຜູ້ໜຶ່ງຕຽມໃກ້ ຜູ້ໜຶ່ງຕຽມໄກເດ້ເນາະ. ແມ່ນແຫຼະ. ອັນນີ້ກະທັນໄດ້ຈັກມື້ດອກ ແຕ່ລູກຊິວ່າ ລູກຊິເອົາເດືອນໃດກະສຸດແລ້ວແຕ່ລູກແມ່ນະ. ອັນເລື່ອງໂຕນີ້ມັນຂຶ້ນນຳຄອບຄົວເຮົາເອງ. ແມ່ນ. ເຮົາຈັດຂຶ້ນມື້ໃດກໍໄດ້ນີ້ເນາະ. ຈັດເອົາມື້ໃດກໍໄດ້. ແຕ່ແມ່ນີ້ຖິ້ມໃຫ້ລູກ ຊຸດນຳລູກ. ແຕ່ແມ່ນີ້ເຮັດມື້ໃດກໍໄດ້ ລູກເວົ້າມື້ໃດກໍໄດ້ແມ່ນະ ບໍ່ເປັນຫຍັງ. ໂດຍ ເລື່ອງນີ້ບໍ່ມີ ແລ້ວກະເຮັດສົມເຮົາບໍ່ມີ. ໂດຍ ສ່ຳເຮົາມີອັນນັ້ນເນາະ. ເຮັດສ່ຳເຮົາມີ. ບໍ່ມີແລ້ວຊິຝືນເຮັດຈັ່ງໃດມັນກໍບໍ່ໄດ້ເນາະ. ຄວາມກິນຄວາມຢູ່ນະ ບ້ານເຮົາກໍກວ້າງດຽວນີ້ເນາະ. ແມ່ນ ບ້ານເຮົາກໍຫຼາຍ ຢ້ານບໍ່ທົ່ວປາກທົ່ວຄໍ. ເຮົາກໍຫຼາຍ ບັດໝູ່ກໍເຮັດກະຮອດເຮົາ ເຮົາຮອດໝູ່ນະ. ໂດຍ ສ່ຳເບິດບ້ານແຫຼະ ຄັນວ່າໄດ້ເຮັດນະນີ້ ບໍ່ວ່າໝ່ອງໃດກໍບໍ່ໄດ້. ບ້ານຫຼາຍແລ້ວນີ້ເນາະ. ບ້ານເຮົາ ແມ່ນ ຫຼາຍແລ້ວ ມັນບ້ານໃຫຍ່ເດ້ ບ້ານໃຫຍ່ເນາະ. ໝູ່ບຸນນີ້ວ່າຈະເບິດບ້ານພຸ້ນແຫຼະ. ແມ່ນ ເບິດບ້ານໄປຫານອກອີກ. ແມ່ນແຫຼະ ເພິ່ນກໍເຄີຍມາຮອດເຮົາ ກໍຕ້ອງຮອດເພິ່ນ ຄັນຮອດກະ ເພິ່ນຊິວ່າຈັ່ງໃດແດ່ ສຸດແລ້ວແຕ່ລູກວ່າຈັ່ງໃດກໍວ່າ. ເອົາ ເອົາ ເນາະ ເພິ່ນກໍລ້ຽງດູເພິ່ນ ຕ້ອງຢູ່ຕ້ອງຫຍັງກໍເພິ່ນກໍລ້ຽງໄວ້ແລ້ວ. ໄປເຮັດໄວ້ແລ້ວ ຄືຊິແໜ້ນໜາກວ່າໝູ່ຢູ່ເບິ່ງໄປນີ້. ເພາະວ່າເປັນຫຼັກໄມ້ກໍສ່ຳນີ້ພີ່ນ້ອງ ສ່ຳເສົາເຮືອນ ເສົາເຮືອນນີ້ເນາະ. ມີແຕ່ໄມ້ອັນງາມ ແບບພໍ່ຢາກໄດ້ຫັ້ນ ນີ້ໂລດນະ. ມີແຕ່ໄມ້ແກ່ນ ເພາະວ່າເຈ້ຂອງພໍ່ເຮັດນຳໄຮ່ນຳນານັ້ນ ເຮັດແຕ່ຂອງແນວດີໆ ເຮັດຫາໄມ້ ຫົວແຄມີຫຍັງກໍດີເບິດ ເອົາໃຫ້ເພິ່ນ. ແລະ ລະດັບ 10 ປີນີ້ ກໍເຮັດແນວດີຢູ່ 10 ປີນີ້ຍັງບໍ່ດອກດອກ. ເບິ່ງລາວຄົວລາວນີ້ ແລ້ວກໍໝາຍໄຮ່ໝາຍນາໃຫ້ລາວກໍກວ້າງກວ່າໝູ່ອີກຊ້ຳບໍ່ຈັກ. ຢູ່ໃນຫັ້ນບໍ່? ແມ່ນ. ແຕ່ວ່າມັນຈັ່ງ ມັນບໍ່ໄດ້ຕິດໃຜແນ່ນະ ມັນຫ່າງຈາກໝູ່ໜ້ອຍໜຶ່ງ ກໍເລີຍກວມເອົາໃຫ້ລາວຫຼາຍແນ່. ປະມານສອງ ອັນນະ ໂຄ້ນປາຍເມື່ອກີ້ນີ້ ອັນນະ ຮອບໂຄ້ນຕົວນ້ອຍຫັ້ນນະ. ກໍພໍດີງາມ ພໍດີສ່ຳອັນນະ ຮີບເພິ່ນຫັ້ນແຫຼະ. ໂດຍ ເພື່ອໝາກແຕງໝາກເຕົ້າລາວ ເພື່ອຂອງປູກຂອງຝັງເນາະ. ຂອງປູກຂອງຝັງໃສ່. ເອົາຂອງປູກຂອງຝັງປູກເລີຍລະວະ ເຈົ້າເຮັດບຸນພຸ້ນບໍ່? ເອີ ມື້ບຸນພຸ້ນ. ດິນຍັງຮ້ອນເດ້ ດິນຍັງເຢັນ. ມັນປູກບໍ່ໄດ້ເນາະ. ໄຟກໍທັນໄດ້ມອດເດ້. ໄຟທັນໄດ້ມອດ. ໄມ້ເບິດຄັກແລ້ວພີ່ນ້ອງເອີຍເນາະ ຄືພໍ່ກະເປັນຄົນ ສົມວ່າຄົນຂີ້ອາຍ ບໍ່ໃຫ້ເບິ່ງຫຍັງເລີຍ. ຄົນຂີ້ອາຍບໍ່ໄດ້ໄປແນວບໍ່ດີ. ຫາກຈັກແນວດີບໍ່ດີ ມັນມີເບິດທຸກປະເທດເນາະ. ແມ່ນ ຄືລາວກໍດີ ແຕ່ວ່າເຮົາຊິເວົ້າແຕ່ລາວກະບໍ່ໄດ້. ມັນມີເບິດທຸກປະເທດ ຄືລາວເຮັດນີ້ນະ. ແມ່ນ ມັນໄດ້ເປັນໄປ ລາວກໍດີ ມັນເຮັດເບິດທຸກຢ່າງ ໃຜກໍດີ ລາວມ້ຽນຕົນມ້ຽນໂຕກໍເລື່ອງຂອງລາວ. ລາວມ້ຽນລາວເອງ ລາວມ້ຽນລາວເອງ ລາວໄປຄວາມວ່າອັນບໍ່ຖືກຕ້ອງໝູ່ແລ້ວກະ ໄປເອງ ໄປກໍໄດ້ ໄປເອງ ມ້ຽນເອງ ຕົນໂຕລາວຫັ້ນນະ. ຄວາມລູກເຕົ້າ ຄວາມລູກເມຍກໍດີໃຈນຳລາວ ລາວມ້ຽນຕົນມ້ຽນໂຕລາວດີ. ຍັງໄຄຢູ່ ລາວຢ້ານບ້ານເມືອງເວົ້າກັບລາວ ເບີກບານລາວ ກໍເບີກບານ ແຕ່ລາວເປັນຄົນແລ້ວ ກໍວ່າລາວໄປຖືກຄຸກຖືກຄາແຫຼະ ລາວໄດ້ຍິນໝູ່ເວົ້າເປັນຄວາມບໍ່ດີໃສ່ລາວນີ້ແຫຼະ ລາວອອກມາແລ້ວກໍເຮັດຜູ້ດຽວລາວເຮັດເລີຍ. ຄວາມໝັ້ນໃຈຂຶ້ນກັບລາວຄົນດຽວ. ໂອເຄ ລູກເຕົ້າກໍບໍ່ເປັນຫຍັງ ເບິ່ງ ຄືເອົາບ້ານເອົາເມືອງມາເບິ່ງກັບລາວ ອັນທາງຫຍັງລາວຫົວລາວ ແລ້ວກໍເອົາໄປ ແລ້ວກໍເພິ່ນມ້ຽນຕົນມ້ຽນໂຕເອງເພິ່ນ ລູກເອີຍ ລູກໄປເບິ່ງວ່າລາວມ້ຽນຕົນໂຕງາມ ກ້ຽງງາມ ບໍ່ໄດ້ມີວ່າປູກແບບນີ້ແບບນັ້ນແບບນີ້ກັບລາວນະ. ລາວກໍມີຄວາມດີໃຈ ລູກເມຍກະ ລູກເຕົ້າກໍດີໃຈ. ຜູ້ລາງຄົນນັ້ນຕາໝູ່ມາເອົາອອກເນາະ. ແມ່ນ ແບບວ່າ ເວົ້າງ່າຍ ກິ້ງອອກມານອກເນາະ. ເອີ ເຄີຍໄດ້ຍິນ. ກິ້ງອອກມານອກ ຄຳບໍ່ເຝົ້າບໍ່ຫຍັງດີ ບັດໝູ່ມາ ຂ້າໄປຄືເພິ່ນວ່ານະ. ໄດ້ຍິນເລື້ອຍຢູ່ນີ້ກໍໄດ້ເນາະ ແບບວ່າ ລູກໄປເບິ່ງວ່າບໍ່ມີຫຍັງແບບນັ້ນນະ. ເພິ່ນເອີ້ນວ່າບໍ່ມ້ຽນຕົນມ້ຽນໂຕນີ້ເນາະ. ເອີ້ນວ່າມ້ຽນຕົນມ້ຽນໂຕນັ້ນນະ. ຈັກແມ່ນຄົນຂີ້ອາຍ ຈັກແມ່ນລາວມ້ຽນເອງ ລາວເຮົາກໍບໍ່ຮູ້. ລາວຢ່າງນີ້ ລາວນັ້ນໝູ່ລາວ ລາວລະວ່າ. ໂດຍ ໂດຍ ເນາະ ກໍມີແຕ່ນັ້ນແຫຼະ ບັດນີ້ເນາະ ບຸນສິນພຸ້ນແຫຼະເນາະ ຈັ່ງວ່າກັນໃໝ່. ແມ່ນ ນີ້ກໍທຳຄວາມສະອາດເກັບເນາະ ນອນອຸ່ນເຮືອນສາມຄືນເນາະ. ນອນອຸ່ນເຮືອນແບບ ຫຼັງຈາກທີ່ເຮົາເອົາຂອນ ເພິ່ນມາສູດຫຍັງສາມມື້ແມ່ນບໍ່? ບໍ່ ແບບເພິ່ນຕັ້ງຄືນດຽວໂລດ. ຄືນດຽວແລ້ວບໍ່? ເອີ ເພິ່ນເຮັດໃຫ້ໂລດ ເພິ່ນບອກນະ. ທຸກມື້ນີ້ນັ້ນເພິ່ນມີແຕ່ເຮັດແບບນີ້ ເພິ່ນບອກນະ ບໍ່ໃຫ້ຕໍ່ ບໍ່ໃຫ້ຕໍ່ຫຼາຍມື້ ເພິ່ນບອກນະ. ເພິ່ນຕັ້ງຊຸດອັນດຽວໂລດ. ຕັ້ງຊຸດມື້ເອົາໄປແລ້ວ ຂຶ້ນມາຈົບເລີຍເນາະ. ຈົບເລີຍ. ຫຼາຍເລື່ອງເພິ່ນບອກນະ. ແຕ່ວ່າເຮົາກະ ເພິ່ນຂຶ້ນມາເຮົາກະມີເງິນມີຄຳແດ່ຊຸມເພິ່ນເນາະ. ແມ່ນ. ຂຶ້ນມາມັນເປັນຫຼາຍລອບເດ້ ຄັນສາມມື້ກະຂຶ້ນຄູ່ມື້ ຄູ່ມື້ ລອບໜຶ່ງມັນຊິຮອດລ້ານພຸ້ນ. ໂອ້ ສາລະວັດລະວ່າເພິ່ນວ່າຕັ້ງບາດດຽວ ເພິ່ນນະເຮັດມາຫຼາຍເຮືອນແລ້ວເດ້ ບອກຊັ້ນ. ກໍບໍ່ເປັນຫຍັງວ່າ. ໂດຍ. ຄັນພໍ່ແມ່ຄູບາອາຈານເວົ້າຊັ້ນແລ້ວກະ ເຮົາກໍບໍ່ໄດ້ເປັນຫຍັງ ເຮົາກໍບໍ່ໄດ້ລື່ນຄວາມເພິ່ນດອກ ເພິ່ນເຮັດໃຫ້ແລ້ວໂລດວ່າ ເລີຍຈົບໂລດ. ໂດຍ ເພິ່ນເຮັດຫຼາຍຢູ່ດຽວນີ້ເນາະ. ແມ່ນ. ແບບນັ້ນ ຢາກເລີ່ມແບບນີ້ແລ້ວນີ້ເນາະ. ແມ່ນ ເລີ່ມແບບນີ້ຫຼາຍແລ້ວເພິ່ນວ່າ. ເພິ່ນກໍຄິດແຕ່ວ່າແນວຂອງມັນບໍ່ມີ ເພິ່ນວ່າ ເພາະວ່າເພິ່ນວ່າໂຕ ເພິ່ນວ່າ ເພິ່ນກໍຂໍແນວທາງເພິ່ນເນາະ ບໍ່ພຽງພໍ ເພິ່ນມີຫຼາຍໝື່ນ ເພິ່ນວ່າ ເພິ່ນເຮັດໃຫ້ໂລດ ບໍ່ເປັນຫຍັງ. ມານັ່ງດີລູກ ນັ່ງດີ ເບິ່ງ ພໍ່ຊິອັນນ່າ ເອົາເງິນ ເອົາກິນທານກ່ອນເນາະ. ເບິ່ງ ມື້ວານນີ້ທາງພໍ່ເພິ່ນບໍ່ໄດ້ອັນນັ້ນນະເນາະ ເພິ່ນຫາກະບອກວ່າມື້ຄືນນີ້ ເບິ່ງດູເບິ່ງ. ມີຫຼາຍເນາະ ທາງປ້າລຸງເພິ່ນຮ່ວມກິນທານນຳຫຼາຍໆ ພີ່ນ້ອງເອີຍເນາະ. ກະເປັນບຸນຂອງທຸພໍ່ເພິ່ນເນາະ. ແມ່ນ. ກະທາງຕ່າງປະເທດ ທາງຝັ່ງໄທ ໂດຍ ກະລົ້ນຫຼາມຢູ່ເນາະ ມາກິນຮ່ວມທານນຳທຸພໍ່ເພິ່ນກະ ໂອ້ ໂດຍ ດີອົກດີໃຈຢູ່ ທຸພໍ່ເພິ່ນກະໄດ້ ພີ່ນ້ອງເອີຍ. ອັນນີ້ເປັນເງິນຈຳນວນ 2 ລ້ານເດີ ມາກິນຢູ່ກິນທານເນາະ. ມື້ວານນີ້ກະ ເພິ່ນກະມາກິນໃຫ້ທາງເອື້ອຍກັບພໍ່ເພິ່ນ. ມື້ນີ້ກະທາງພໍ່ຜູ້ນີ້ ພໍ່ຈັນຄືຊິຮູ້ດີເນາະ ແຕ່ວ່າພໍ່ເພິ່ນບອກຊື່ສຽງລຽງນາມ. ໂດຍ. ເນາະ ເອົາ ມີແຕ່ວ່າອາຈານຮັບໄວ້ກ່ອນເນາະ. ໂດຍ ເອົາເນາະ ແລະເນາະ ໄດ້ຮັບເດີພໍ່ເດີເນາະ. ເງິນຮ່ວມທຳບຸນ ຫຼືວ່າກິນທານນຳທຸພໍ່ເນາະ ກະຮອດທາງຄອບຄົວຂອງບ່າວຈັນແລ້ວເນາະ. ກະນີ້ແຫຼະພີ່ນ້ອງເອີຍ ທາງພໍ່ກະສົ່ງໄປແລ້ວມື້ວານນີ້ເນາະ. ມື້ນີ້ກະເຫຼືອແຕ່ເຮືອນພີ່ນ້ອງເອີຍ ບໍ່ເຫັນຫຍັງບາດນີ້ ເຫັນແຕ່ຜູ້ຍັງຢູ່ຫັ້ນແຫຼະເນາະ. ກະເອົາ ທາງບ່າວຈັນເອງກະຂໍຂອບພະຄຸນເດີເນາະ ທາງພໍ່ໃຈດີເນາະ ທີ່ຮ່ວມກິນທານນຳ. ກະຂໍໃຫ້ທາງທຸພໍ່ຢູ່ຝັ່ງຕ່າງປະເທດກະຈົ່ງຢູ່ດີມີແຮງເນາະ ຈົ່ງມີແຕ່ໂຊກແຕ່ລາບ ມີແຕ່ຄວາມສຸກໃນກາຍ ສະບາຍໃນໃຈເນາະ. ປາດຖະໜາສິ່ງໃດກະຂໍໃຫ້ພໍ່ສົມຄວາມມຸ່ງມາດປາດຖະໜາເນາະ. ຫຼັບໄດ້ເງິນໝື່ນ ຕື່ນໄດ້ເງິນແສນເດີພໍ່ເດີເນາະ. ພໍ່ທຳບຸນທຳທານມາສ່ຳນີ້ກະຂໍໃຫ້ຜົນບຸນເນາະ ສົ່ງຄືນກັບຫາພໍ່ຮ້ອຍເທົ່າພັນເທົ່າພຸ້ນເດີເນາະ. ເອົາ ສາທຸ ຊິເອົາເງິນເກັບໄວ້ ອັນ ໄວ້ໃຊ້ໄວ້ຈ່າຍໃນການເຮັດບຸນເຮັດທານນຳລາວນີ້ແຫຼະ. ເດີ ທາງພໍ່ໃຈດີ ທາງພໍ່ໃຈດີ ແມ່ໃຈດີ ຢູ່ທາງ ຢູ່ເມືອງຫຍັງ ຕ່າງປະເທດພຸ້ນແຫຼະ. ເອີ ເມືອງຕ່າງປະເທດ ມາກິນທານນຳມັນພໍ່ນີ້ແຫຼະ ພໍ່ບຸນມາ ຊື່ເພິ່ນນັ້ນ ລູກຫຼານຢາກໄດ້ຊື່ພໍ່ແຂກ. ໃຫ້ຮອດໃຫ້ເຖິງ ໃຫ້ລາວຂຶ້ນສະຫວັນຊັ້ນຟ້າເດີ ນີ້ນະ. ທີ່ວ່າຜູ້ເພິ່ນຝາກເງິນມາ ກໍໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນກວ້າງເພິ່ນຂວາງ ສຸຂະພາບແຂງແຮງ ຕົກນ້ຳຕົກໃນ ຕົກໄປວັງໃຫຍ່ວັງຫຼວງ ໄມ້ໃຫຍ່ລົມໃຫຍ່ພຸ້ນ ກະໃຫ້ຄືນຫາເພິ່ນຄືເກົ່າເດີ ຫາພໍ່ກັບແມ່ເດີ. ມາຮອດອັນພໍ່ບຸນມາແລ້ວກໍດີ ໃຫ້ລາວຂຶ້ນສະຫວັນຊັ້ນຟ້າເດີ ເງິນມວນນີ້ນັ້ນ. ໂດຍ. ສຸຂະພາບແຂງແຮງ ໃຫ້ຢູ່ດີມີແຮງເດີ. ໂດຍ ສະບາຍດີ. ໂດຍເນາະ ສະບາຍດີ. ແມ່ນໆ ພີ່ນ້ອງເອີຍເນາະ ກະຈັກຊິຫາຄຳໃດແຫຼະ ມາຂອບມົກຂອບໃຈ ກະ ໂອ້ ໂດຍ ພີ່ນ້ອງເອີຍເນາະ ເພິ່ນກະຮ່ວມກິນທານນຳ ທາງຕູ້ພໍ່ກະໄປດີເຖິງສຸກແລ້ວ ບໍ່ເຈັບບໍ່ປ່ວຍຄືວ່າຫັ້ນແຫຼະເນາະ ໂດຍ ຄິດເອົາ ເພິ່ນກະຄືຊິຢູ່ໃນອົກໃນໃຈຂອງລູກໆ ມີເມຍນີ້ແຫຼະເນາະ ຢູ່ໄຮ່ຢູ່ນາຄືເກົ່າ ພີ່ນ້ອງເອີຍ ບໍ່ຢາກໄປໃສດອກ ຕູ້ພໍ່ເພິ່ນກະໄດ້ ໂດຍ ຢູ່ໃນໃຈເຮົາສະເໝີເນາະ. ເອົາ ຂອບມົກຂອບໃຈທາງບ່າວບຸນເດີ ກັບ ໂດຍ ນ້ອງວາສະໜາ ກັບທ່ານຜູ້ພັນລະຍາເພິ່ນເນາະ ເອົາເປັນສະພານບຸນໃຫ້ພໍ່ເພິ່ນ ກະຢູ່ດີມີແຮງເດີ ຊຸມເຈົ້າກັນເນາະ. ໂດຍ ຂອບໃຈເດີລູກເດີ ວາສະໜາ ທັງພໍ່ທັງແມ່ ຄອບຄົວເຈົ້າເດີ ໃຫ້ຢູ່ດີມີແຮງເດີລູກເດີ ໃຫ້ເຈົ້າລ່ຳເຈົ້າລວຍ ໂດຍ ໃຫ້ສຸຂະພາບແຂງແຮງ ໃຫ້ໄດ້ເຈົ້າຮຽນເກັ່ງໆ ໄດ້ເປັນເຈົ້າເປັນນາຍ ໄດ້ຜົວໄດ້ຮ້ອຍໄດ້ພັນເດີລູກເດີ. ໂດຍ ສະບາຍດີ ຊິໄໝມາແມ່ຍ່າເດີ. ຊິໄດ້ຜົວເປັນນາຍຮ້ອຍນາຍພັນເດ້ ແມ່ຍ່າກໍຢູ່ນີ້ ແມ່ຍ່າກໍຢູ່ນີ້ເນາະ. ກະສຽນເປັນນາຍຮ້ອຍນາຍພັນ ອີເທື່ອລາວເປັນນາຍຮ້ອຍເດ້ເນາະ. ບໍ່ເປັນຫຍັງແມ່ນາງ ບາຍບາຍ ບາຍບາຍແມ່ຍ່າ ບາຍບາຍ. ແມ່ຍ່າຍັງບໍ່ມາຊ້ຳ. ແມ່ຍ່າກໍຍັງ ແມ່ຍ່າມັນຄືຫຍັງນີ້ເດີ ວ່າຜູ້ບ່າວຍັງບໍ່ມາ. ໂອ້ຍ ຜູ້ບ່າວບໍ່ຢູ່ຊ້ຳ. ຜູ້ບ່າວບໍ່ຢູ່ຊ້ຳ ໄປຂາຍເຂົ້າ ສົ່ງເຂົ້າຄືນ ສົ່ງເຂົ້າຄືນ ຍັງບໍ່ທັນໄດ້ເຂົ້າເພິ່ນມາກ່ອນ. ເລີຍວ່າເຂົ້າເພິ່ນມາກິນທານນຳລາວນະ ກໍຍົກໄປຂາຍ. ໄປມາຊື້ຫັ້ນຊື້ນີ້ ເຮັດບຸນນຳລາວຫັ້ນແຫຼະ. ໂອ້ ເຮັດບຸນນີ້ມັນໃຊ້ຫຼາຍຢູ່ແລ້ວ. ແມ່ນ ເຮັດບຸນນີ້ ໃຊ້ຫຼາຍສິ່ງຫຼາຍຢ່າງເນາະ ເຮັດບຸນເຮັດສິນ. ປາດໂທ້ ເມື່ອຍພ້ອມແຫຼະ. ເມື່ອຍແມ່. ງານບຸນງານສິນ. ແມ່ເພິ່ນເປັນຄົນເມື່ອຍ ເຮົາເປັນຄົນອັນສຸຂະພາບບໍ່ແຂງແຮງ ຍັງເປັນເມື່ອຍ ຍັງເປັນລົມ. ແລະງານບຸນນີ້ເຮົາເປັນງານທີ່ວ່າໄປແຜ່ໄປໝູ່ເນາະ. ແມ່ນ. ແລ້ວບັດນີ້ເຮົາຕ້ອງເບິ່ງແຂກຄົນທີ່ມາອີກເດ້. ແມ່ນ. ງານບຸນນີ້ກະໃຫ້ທົ່ວໃຫ້ເຖິງ ໃຫ້ທົ່ວໃຫ້ເຖິງ ບ້ານເມືອງນັ້ນນີ້ ໂອ້ຍ ແມ່ເມື່ອຍ ເມື່ອຍຫຼາຍ. ໄປໆ ຈະກັບປະລູກປະເນາະ ປ້າບຸນກໍຊິເດີນທາງມື້ນີ້ແລ້ວນີ້. ໂອ້ ໄປຂຶ້ນເໜືອມື້ນີ້ບໍ່? ແມ່ນ ເດີນທາງມື້ນີ້ກ່ອນເນາະ. ຟັງເບິ່ງ ຂ້ອຍກະເບິ່ງງານບຸນນຳປ້ານຳລຸງກ່ອນ ແລ້ວຊິແລ່ນນຳຫຼັງຢູ່ຈັກມື້ ແລ້ວກໍຊິກັບລົງມາອັນຢູ່ຄອບຄົວຄືເກົ່າ ມື້ວັນປີໃໝ່ຫັ້ນແຫຼະ. ກະນີ້ກະປະມານ 30 ເນາະ ປະມານນັ້ນກະກັບລົງມາແລ້ວ. ແລ່ນຂຶ້ນເລື່ອງວຽກເລື່ອງງານຄືກັນຢູ່ ເພິ່ນມອບໝາຍໃຫ້ຢູ່ທາງນັ້ນກໍໄດ້ເນາະ. ເອົາ ມື້ນັ້ນເຈົ້າອອກຄ່າໄມ້ບໍ່? ແມ່ນ. ເທົ່າໃດກໍ 5 ລ້ານບໍ່? 5 ລ້ານ ເອົາງົບຂອງເຈົ້າກັບງົບວ່າບຸນເພິ່ນ. ເພິ່ນໄດ້ມີແຕ່ຂຶ້ນໄປກ່ອນເລີຍ ຊັ້ນພໍ້ກັນພຸ້ນແຫຼະເນາະ. ລອງຂຶ້ນໄປລວບລວມເບິ່ງອີກເນາະ ໄດ້ເທົ່າໃດແລ້ວຄ່າສ້າງຫັ້ນນະ. ເພິ່ນລະບຸມາມື້ນັ້ນ 25 ລ້ານ ແຕ່ວ່າຄືຊິຕໍ່ໄດ້ຢູ່ ກະຊິຕໍ່ເພິ່ນປະມານ 20 ລ້ານນີ້ແຫຼະ ລອງເບິ່ງ. ຄັນວ່າເພິ່ນຊິລົດໄດ້ ຄັນບໍ່ໄດ້ກະ 22 23 ກະເອົາເນາະ ມັນເຮືອນຢາກໃຫຍ່ແດ່. ວ່າຊິເຮັດຊົງຄືເຮືອນນ້ອງອັນໄມ້ຫັ້ນ. ເຮັດແບບເອົາຮູບແບບນັ້ນແຫຼະໃຫ້ເພິ່ນເບິ່ງຫັ້ນນະ ກັບຄອບຄົວລາວກໍຫຼາຍຄົນ. ເບິ່ງຫັ້ນແຫຼະ ເອົາ ດຽວຂຶ້ນໄປຈັ່ງຊິພຸ້ນແຫຼະ ເຄຍເງິນເລື່ອງຄ່າໄມ້ກັບບໍ່ຈັນພຸ້ນແຫຼະ ພີ່ນ້ອງເນາະ. ອັນໃຫ້ມັນອັນນີ້ກ່ອນເນາະ ທາງນີ້ກະເລື່ອງວຽກເລື່ອງງານທາງນີ້ກ່ອນເນາະ. ໂດຍ ຕາມໄປ ຢູ່ອຸ່ນເຮືອນອຸ່ນຊານນຳແມ່ກ່ອນຈັກຄືນສອງຄືນ ພໍດີແລ້ວ. ໄປຊະພີ່ນ້ອງເອີຍເນາະ ມີແຕ່ສຳລັບມື້ນີ້ ບ່າວບຸນກໍຊິລ່ຳລາໄປພຽງສ່ຳນີ້ເດີເນາະ. ແລ້ວກໍຂອບບຸນຂອບຄຸນທາງພໍ່ຮັກບ່າວບຸນເນາະ ທີ່ໄດ້ຝາກເງິນມາກິນຢູ່ກິນທານຮ່ວມພໍ່ບ່າວຈັນເນາະ. ຈັ່ງໃດກໍຂໍໃຫ້ພໍ່ຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າພໍ່ຊິເຮັດທຸລະກິດການງານໃດ ກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເນາະ. ສິ່ງສຳຄັນກໍຄືໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກເນາະ. ສາທຸເນາະ. ເອົາ ໄປຊະເນາະ ໄປຊະພີ່ນ້ອງເນາະ. ແດດອອກແລ້ວເດ້ນີ້ເນາະ. ເອົາ ສຳລັບຄລິບນີ້ກໍລ່ຳລາເດີ ຈະພົບເຈີກັນໃໝ່. ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປພ້ອມບັນຍາກາດແດດໆ ຕອນເຊົ້າໆ ພີ່ນ້ອງ. ໄປແລ້ວ ສະບາຍດີ.